ເຈົ້າໜ້າທີ່ສາມາດປິດຄະດີໄດ້ຢ່າງວ່ອງໄວ ຫຼັງເກີດເຫດຊາຍຄົນໜຶ່ງກໍ່ເຫດລັກຄຳນ້ຳໜັກ 6 ບາດ ຢູ່ຕະຫຼາດໃຫຍ່ວັງວຽງ ແຂວງວຽງຈັນ. ເຫດການເກີດຂຶ້ນໃນຕອນເຊົ້າວັນທີ 25 ທັນວາ 2025 ໃນຂະນະທີ່ຕະຫຼາດກຳລັງມີການຄ້າຂາຍຢ່າງຄຶກຄັກ. ຜູ້ກໍ່ເຫດເຮັດທີເປັນລູກຄ້າເຂົ້າໄປໃນຮ້ານຄຳແກ້ວອຸດອນ ແລະ ຂໍເບິ່ງສິນຄ້າປະເພດຄຳຕາມປົກກະຕິ. ແຕ່ໃນຈັງຫວະທີ່ເຈົ້າຂອງຮ້ານເຜີລຕົວ, ຜູ້ກໍ່ເຫດໄດ້ອອກແຮງດຶງຄຳນ້ຳໜັກ 6 ບາດ ແລ້ວຫຼົບໜີໄປຢ່າງໄວວາ. ພາຍຫຼັງເກີດເຫດ, ທາງຮ້ານຄຳໄດ້ນຳພາບຈາກກ້ອງວົງຈອນປິດເຜີຍແຜ່ຜ່ານສື່ອອນລາຍ ເພື່ອປະກາດຫາເບາະແສ. ດ້ວຍການປະສານງານຢ່າງໃກ້ຊິດລະຫວ່າງປະຊາຊົນ ແລະ ເຈົ້າໜ້າທີ່, ສາມາດຮູ້ຕົວຜູ້ກໍ່ເຫດໄດ້ຢ່າງວ່ອງໄວ. ຕໍ່ມາໃນວັນທີ 26 ທັນວາ 2025 ເຈົ້າໜ້າທີ່ ປກສ ກຸ່ມໜອງໜ້ຽວ ຮ່ວມກັບການຈັດຕັ້ງບ້ານຈັນສະຫວ່າງ ໄດ້ເຂົ້າຈັບກຸມຜູ້ຕ້ອງຫາໄດ້ທີ່ຫ້ອງເຊົ່າພ້ອມຂອງກາງ. ຈາກການສອບສວນເບື້ອງຕົ້ນ, ຜູ້ກ່ຽວຊື່ ທ້າວ ລ້ອງຕຸ້ນ ລາດວົງສາ ອາຍຸ 30 ປີ, ອາຊີບວ່າງງານ, ພູມລຳເນົາຢູ່ບ້ານປ່າປໍ, ເມືອງແກ່ນທ້າວ, ແຂວງໄຊຍະບູລີ. ປັດຈຸບັນເຈົ້າໜ້າທີ່ໄດ້ນຳຕົວຜູ້ກ່ຽວສົ່ງໃຫ້ ປກສ ເມືອງສີໂຄດຕະບອງ ເພື່ອດຳເນີນຄະດີຕາມກົດໝາຍ. ເຫດການນີ້ເປັນອຸທາຫອນເຕືອນໃຫ້ຜູ້ຄ້າຂາຍ ແລະ ປະຊາຊົນທຸກຄົນ ຈົ່ງມີສະຕິ ແລະ ລະມັດລະວັງຕົວ, ເພາະໃນສັງຄົມທຸກມື້ນີ້ ຮູ້ໜ້າແຕ່ບໍ່ຮູ້ໃຈ.